ຄັກກວ່ານີ້ມີອີກບໍ່ບາດນີ້? ມາ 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 ຈຸ ເບິດຫຼາຍ ເອົາກະເທີນ ເອົາໄມ້ລົງ ມາສອງຄົນ ກຳລັງ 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 ກຳລັງຊິສັນເພນ ກຳລັງ ກຳລັງ ຜູ້ໃດຢູ່ໃກ້ມາໂລດພີ່ນ້ອງເອີຍ. ພໍດີ ຂຶ້ນລະໄຟ ຢູ່ແຄມໜອງເລີຍມື້ນີ້ ກຳລັງ ຈານໂຕ້ຍກັບເຊຟ ສອງເຊຟມາມື້ນີ້ ເຊຟກະທະເຫຼັກເພິ່ນມາມື້ນີ້ ຢູ່ແຄມອ່າງເລີຍພີ່ນ້ອງເອີຍ. ຜູ້ ພໍ່ຄົວກໍມາບໍ່ໄດ້ ພໍ່ຄົວມາມື້ນີ້ ຖືວ່າດົນແລ້ວ ລົງຕະຫຼອດ ບໍ່ຄູນລົງຕະຫຼອດ ແຕ່ບໍ່ໄດ້ຄ່ອຍໄດ້ຈັດສັນ ມື້ນີ້ເອົາພໍ່ຄົວມາຕາມຫຼັງ ນີ້ກຳລັງເລີ່ມ ບໍ່ໝານປານໃດ ກໍພໍໄດ້ຊອຍ ນີ້ເດ້ ອັນນີ້ປານ້ອຍ ອັນນີ້ປານ້ອຍພີ່ນ້ອງ ມາກະເຄິ່ງຖັງ ລອບທ່ຽງ ລອບທ່ຽງ ພຸ້ນນາກ ນັ່ງທະເລີຢູ່ ສອງນາກ ນີ້ຖືສອງນາກ ນີ້ນາກເຖົ້າ ບໍ່ຄູນບໍ່ໄດ້ມຸດນະພີ່ນ້ອງເອີຍ ມີແຕ່ໜ້າທີ່ຫວ່ານແຫ ມີແຕ່ເພິ່ນສອງນາກນີ້ແຫຼະ ບຸກ ສົ່ງໝົດທົ່ວໂລກເລີຍ ຄລິບ ເອົາ ເພາະວ່າລົງຊ່ອງເລີຍ ຮອດໝົດເລີຍແຫຼະ ອາຫານທ່ຽງພີ່ນ້ອງເອີຍ ຊອຍມື້ນີ້ ທີມງານເພິ່ນວ່າຈຸ ຈຸ ມັກຈຸ ຈຸ ຈຸແບບໃດ? ຈຸແຈ່ວເພຍເດ້ເນາະອາຈານ ຂຶ້ນທ້ອງ ນີ້ ເຊຟໃຫຍ່ເພິ່ນ ບໍ່ໄດ້ປາໃຫຍ່ມື້ນີ້ ໄດ້ແຕ່ປານ້ອຍ ປີ້ງເດ້ ແມ່ປີ້ງເຮົາຜ່າຫັ້ນເດ້ ເດ້ ແມ່ປີ້ງຕົວໃຫຍ່ຕົວນ້ອຍນີ້ ປີ້ງພໍດີແຫຼະ ບໍ່ຕົ້ມກໍຢ່າ ເວົ້າພື້ນຊອຍບໍ່? ຊອຍຫຍັງອີກ? ຊື່ວ່າຊອຍຕິ. ເອົາໂລດ ແຕ່ວ່າສາກກໍພໍນີ້ ໄອ້ຊົງກໍຄັກມັກອີ່ຫຼີເດ້ ມານີ້ຊອຍໂລດ ແຕ່ລະເທື່ອຕ້ອງຊອຍໂລດເດ້ ຂຶ້ນມາແລ້ວຊອຍໂລດ ພໍນ້ຳຊາ ອັນນີ້ມັນບໍ່ມີເວລາຊອຍ ສູ່ເຮົາມາບໍ່ໄດ້ຊອຍ ເຂົາມີແບບນີ້ມາຜູ້ຖ້າແລ້ວ ເອີ້ນໄປຊັ້ນແລ້ວ ເອົາແວ່ໃຫ້ເລີຍ ມາເຮັດຖ້າແລ້ວແລ້ວເນາະ ແລ້ວເອີ້ນກັນນະຄັບ ນ້ຳບົກແຮງພີ່ນ້ອງເອີຍ ບົກແຮງແລ້ວ ອ່າງເກັບນ້ຳຫ້ວຍສະຂວງພຸ້ນ ອັນນີ້ບໍ່ຄູນຍ່າງຂຶ້ນມານີ້ກໍໄກເຕີບເດ້ ຫາໂຕດີໆ ໂຕຕຶງໆ ຮະ ໂຕມັນຕຶງໆ ຮະ ໄດ້ໝົດແລ້ວ ຂັນສົມຫາຈົກເບິ່ງ ໂຕມັນເບັ່ງໆ ໂຕມັນຜ່ານເຄິ່ງເລີຍນະ ໂອ້ ມັນຜ່ານຜິດ ເອົາສັນມາເລີຍ ບໍ່ຫຼາຍນະ ຊິກິນສ່ຳໃດບໍ່? ຜ່ານບອກບໍ່ໄດ້ນະ ຜ່ານບອກແລ້ວ ປາຕາໄຊນັ້ນ ແຕ່ວ່າຜ່ານ ສຸດແຕ່ເຊຟ ໂອ້ ເຂົາກຽມມາດີແລ້ວມື້ນີ້ ບ່ວງບາຍ ຫາກຍັງເສຍແຕ່ແນວດຽວ ບໍ່ເຫັນດຽວນີ້ ບໍ່ໄດ້ຖືມານຳນີ້ ນຳບໍ່? ບໍ່ ເຂົາຖືມາແລ້ວໂຕນີ້ ຍັງອີກອັນໜຶ່ງອີກ ອັນນີ້ແອວອ່ອນ ອັນນີ້ມືອ່ອນບໍ່ໄດ້ຖື ໂອ້ຍ ປາມັນຢູ່ໃນຕູ້ ເຈົ້າຄົນໃດເຂົາຍັງບໍ່ໄດ້ກິນປາວານນີ້ ຂາຍບໍ່? ບໍ່ໄດ້ຂາຍ ປະຕູ້ເຢັນນັ້ນແລ້ວ ເຂົາບໍ່ໄດ້ກິນ ເບິດເທົ່າມື້ນີ້ ພໍໄດ້ຈ່າຍພີ່ຈ່າຍນ້ອງແດ່ ແມ່ເຖົ້າແດ່ ຕົ້ມ ວ່າຊິໂທໃຫ້ນຳກັບຄືນມາກິນແລ້ວ ຕົ້ມປາຄໍ່ຄືນນີ້ ຕົ້ມພໍດີ ໂອ້ຍ ພໍດີຄິດຮອດ ປາໃຫຍ່ເຕີບໄດ໋ລະ ກໍຄືວ່າມັນເນາະ ໃຫຍ່ເຕີບແລ້ວກຳຂັດ ບໍ່ໄດ້ກຳຂັດແລ້ວ ກຳບໍ່ເຕັມແລ້ວ ກຳບໍ່ຫຸ້ມ ປາວານ ມາຫາກປາໂຕແມ່ໄດ໋ ບໍ່ແມ່ນໂຕຜູ້ໄຂ່ຂະແໜ ບໍ່ແມ່ນ ມື້ເຮົາເອົາມື້ນັ້ນ ມື້ເຈົ້າເອົາມາກິນມື້ນັ້ນ ໂຕຜູ້ຍາວຂະຫຼາດຢູ່ ອັນນີ້ເພິ່ນສັ້ນ ໄຂ່ບໍ່? ໄຂ່ແຫຼະ.